າຍກັນແນວນີ້ເນາະ. ເອົາເລີຍໄດ້ມາຂາຍນີ້. ເອົາ ຊ່ວຍເຮີ້. ໝາກກ້ວຍ ຂາຍເປັນຖົງເລີຍ. ຖົງເທົ່າໃດນີ້? 10 ພັນ. ສະບາຍດີທຸກຄົນ ສະບາຍດີຄືເກົ່າຄືເດີມນະ. ຕອນນີ້ຂ້ອຍກຳລັງເດີນທາງອອກຈາກບ້ານແມວ ຊິມຸ່ງໜ້າເຂົ້າເມືອງສະໝຸຍ ແຂວງສາລະວັນທຸກຄົນເອີຍ. ສວາຍແລ້ວ ເຂົ້າເຊົ້າບໍ່ທັນໄດ້ກິນນະ. ພວກເຮົາຊິໄປຫາກິນເຂົ້າເຊົ້າຢູ່ເທດສະບານເມືອງສະໝຸຍທຸກຄົນເອີຍ. ກະເປັນເມືອງໜຶ່ງຂອງພູດອຍຂອງແຂວງສາລະວັນ ດິນແດນລາວໃຕ້ນະ. ເລີຍຣີວິວເສັ້ນທາງລະຫວ່າງບ້ານກັບບ້ານ ມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ. ມາແຕ່ໃສ? ແຕ່ຄົວ ແຕ່ວ່າບໍ່ເຫັນລົດມາຫັ້ນນະ. ມາແຕ່ຄົວນີ້? ອໍ ເຮັດຄົວບໍ່? ແມ່ນ. ອໍ ແລ້ວແຫຼະ? ຍັງບໍ່ເຫັນລົດມາ ລົດພອດ. ລົດພອດ. ແມ່ນ. ໂອ້ ລົດພອດ ແຄ່ລົດມາແລ້ວເຮັດນຳເຂົາ. ແມ່ນ. ໂອ້ ລົດບໍ່ໄດ້ມາກໍເລີຍເມືອເນາະ. ເສັ້ນທາງການເດີນທາງມື້ນີ້ ທາງຍາກຍະແດ່ໜ້ອຍໜຶ່ງທຸກຄົນ. ລົງໄປນີ້ຈະມີຂົວນະ ຊາວບ້ານກຳລັງເອາະເຮີເທແຮງກັນ ກຳລັງສາມັກຄີກັນສ້າງຂົວ ເພື່ອຫ້າມນ້ຳຫ້ວຍນ້ອຍໆ ທີ່ເຮົາມາເຖິງໝູ່ບ້ານນະ. ເຮັດ ຢ່າ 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 ເຮັດໄດ? ຕອນນີ້ເຮົາມາຫາກິນເຂົ້າກິນນ້ຳກ່ອນທຸກຄົນ. ໂອ້ ປາແຫ້ງຫຼາຍເນາະ. ອັນນີ້ຈະເປັນປາແຫ້ງ ຂາຍເປັນໂລບໍ່ເອີຍ? ໂອ້ ປານ້ຳເຊໂປນບໍ່ນີ້? ບໍ່ ປາປາກເຊ. ອໍ ປາມາແຕ່ປາກເຊ ມາແຕ່ຫຼີຜີພຸ້ນເນາະ. ນີ້ເດີ ອາຫານວ່າງເດີ ທີ່ອາຫານເຮົາຊິເກັບໄປຊົນນະບົດນະທຸກຄົນ. ດຽວເຮົາເອົານີ້ແຫຼະໄປປີ້ງກິນ. ຂາຍແນວເລີວະ? ໂລໜຶ່ງ 150,000. ໂລໜຶ່ງ 150,000. ໂລໜຶ່ງໄດ້ເປັນ 10 ພຸ້ນນະ. ອໍ 150,000 ກີບນະໂລໜຶ່ງ. ປາມາແຕ່ປາກເຊທຸກຄົນ. ອັນຢູ່ອັນກິນເຮົາກະຄືທຸກຄົນໄດ້ເຫັນ ເຮົາຕ້ອງຊື້ເຄື່ອງແຫ້ງ ແລ້ວກະປາກະປ໋ອງ ທີ່ເຮົາໄປຊົນນະບົດນະ. ອັນນີ້ອາຫານຕາມສັ່ງ ແຕ່ວ່າສັ່ງປີ້ງຢ່າງດຽວ ຕ້ອງໄດ້ມີ. ອັນນີ້ແຈ່ວບອງເນາະ. ເອົາ ອັນນີ້ແມ່ນຫຍັງ? ຊີ້ນໝູ ຊີ້ນແຫ້ງ ຊີ້ນແຫ້ງ. ອາຫານບ້ານໆ ອາຫານພື້ນບ້ານຂອງເມືອງສະໝຸຍທຸກຄົນ. ອັນນີ້ແກງໜໍ່ໄມ້ ອາບັງ. ໂອ້ ເສີບກັບປູແດງພ້ອມ. ກິນບໍ່? ແກງໜໍ່ໄມ້ພ້ອມບໍ່? ນີ້ ເຮົາເດີນທາງຕັ້ງແຕ່ 6 ໂມງເຊົ້າພຸ້ນນະ. ອອກມາເດີນທາງ 6 ໂມງເຊົ້າ ທຸກຄົນບໍ່ທັນໄດ້ກິນເຂົ້າ. ແມ່ນ. ແລ້ວເວລາຕອນນີ້ກໍ 10 ໂມງແລ້ວ. ອັນນີ້ຂາຍກັນແນວນີ້ເນາະ. ເອົາເລີຍໄດ້ມາຂາຍນີ້. ເອົາ ຊ່ວຍເຮີ້. ໝາກກ້ວຍ. ຂາຍເປັນຖົງເລີຍ. ເອີ ຖົງເທົ່າໃດນີ້? 10 ພັນ. ຖົງໜຶ່ງ 10 ພັນ. ເອີ. ອໍ ເອົາ ເບິ່ງ ຊ່ວຍເຮີ້ເອື້ອຍ. ມາບ້ານເລີຍເຈົ້າ? ບ້ານໃດເຈົ້າຢູ່? ບ້ານນາວາ. ບ້ານນາວາ. ໂອ້ ພາກັນຍ່າງມາ. ບໍ່ໄດ້ປະ ເອີ ພໍ່ມັນເອົາບໍ່? ພໍ່ມັນໄປລ້ຽງຄວາຍ. ພໍ່ມັນໄປລ້ຽງຄວາຍ. ເອີ. ອໍ ຈິດມາຈິດຍິນເລີຍເຈົ້າ. ກິນເຂົ້າແລ້ວເຮົາຕ້ອງກິນຂອງຫວານນຳ. ຄວາມໝາຍຂາຍຢູ່ລະວ່າງຍ່າງບໍ່? ໂອເຄ ຢືມກ່ອນເດີ. 10 ພັນເນາະເອີຍເນາະ. ມາບ້ານດຽວເບິດບໍ່ນີ້? ສາລີສຸກ. ຮະ ສາລີສຸກ. ໂອ້ ເຮົາມີໄດ້ມີບ່ອນດັງໄຟ. ຄວາຍອີຕົ້ມມັນນີ້. ໂທ້ ຕົ້ມແລ້ວ. ໂອ້ ໝາກສາລີ. ເອົາ ເຮົາຊອຍໂກຍເອົາ. ຂອບໃຈເດີ. ເອີ ມານຳກັນ ໄທເຮືອນດຽວບໍ່? ອໍ ລູກສາວບໍ່? ບໍ່. ຮະ? ແມ່ ໂດ ແມ່ເຖົ້າ. ແມ່ເຖົ້າ. ອໍ ເຈົ້າເປັນຫຼານ? ໄປລູກໃພ້. ລູກໃພ້. ເອີ. ໂອ້ ໄປຂາຍກັບແມ່ຍ່າເລີຍ. ໂດຍ. ພໍ່ລະໄປລ້ຽງຄວາຍເນາະ. ອຸ້ມລູກໄປເລີຍ ໄປ. ອັນນີ້ໄດ້ການຄ້າການຂາຍຢູ່ໃນເທດສະບານ ເຂົາເຈົ້າຈະບໍ່ໄດ້ວາງຂາຍແຖວຕະຫຼາດນະ ອອກໄປຕາມຮ້ານຕ່າງໆນະ. ຜູ້ເລີເຮັດ ຜູ້ເລີມີຮ້ານແຕ່ງຢູ່ຄົວກິນ ກໍຊື້ຜັກຊື້ມະອຶມາແຕ່ງໄປເຮັດຢູ່ເຮັດກິນ ຂາຍໄປນຳ. ກຳລັງເຕີມພະລັງງານ. ກ້ວຍນີ້ແຊບ. ບໍ່ ມາຫຼາຍມື້ແລ້ວ ມີໄດ້ຄິດຮອດບໍ່ ອາຍະຢູ່ເຮືອນນະ? ຮະ? ຄິດຮອດກໍອົດໄວ້ກ່ອນ. ຄິດຮອດເນາະ ແຂວງສາລະວັນເວີຍເນາະ. ໂອ້ຍ ລາວໃຕ້ຈ່ອຍໆເດີ ມາແຖວນີ້. ສະຫວັນນະເຂດກໍມາໄກຢູ່ ສະຫວັນນະເຂດ. ອອກກໍພາເພີມັນໄປຂາຍ ຂາຍໝາກສາລີ ຂາຍໝາກແຕງ. ເພິ່ນເອີ້ນວ່າໝາກແຕງ ເຂົາເວົ້າແນວໃດເກາະ? ອາກຽນ. ອາຈຽນ ໝາກແຕງ. ບໍ່ໄດ້ໃສ່ໝວກມື້ນີ້ ເຊັດໂລດມື້ນີ້. ບໍ່ເຫັນເຕ. ນີ້ທີມງານເຮົາເອົາເຄື່ອງເອົາຂອງມາ. ມື້ນີ້ພວກເຮົາ ອັນນີ້ຄືສະຖານທີ່ພັກເຊົາຂອງພວກເຮົາ ຄືເກົ່າຄືເດີມນີ້ ເພາະວ່າອັນນີ້ຄືສາລາຢູ່ທີ່ວັດພູ ຢູ່ໃນເຂດເທດສະບານເມືອງສະໝວຍທຸກຄົນ. ວັດເຮົາຢູ່ພຸ້ນນະ. ມື້ກ່ອນໆເຮົາກໍມາໄດ້ມາລົມກັບຄູບາເຈົ້າອະທິກວັດແຫ່ງນີ້ແລ້ວ. ເຍາະພັກມາເລີຍກໍມາພັກໄດ້ເພິ່ນວ່ານີ້. ເຍາະຍາມຄ່ຳຄືນຟ້າລົມຝົນຕົກ ກໍເຮົາໄປນອນໄປພັກເຊົາຢູ່ສາລານຳເພິ່ນໄດ້ນະ ສາລາໂຮງທຳພຸ້ນນະ. ອັນໜຶ່ງມາເຮົາກໍປະຢັດງົບປະມານ ໄປພັກຢູ່ໃນບ້ານພັກ ຢູ່ເຂົ້າໂຮງແຮມ ມັນກໍຄືວ່າແຫຼະ ທຸກຄົນກໍພາກັນ ທາງດ້ານເສດຖະກິດທຸກຄົນ ມັນກໍມີພຽງພໍເລີຍ ທັງນ້ຳມັນລົດ ທັງນ້ຳມັນຄົນແດ່ນະ ກໍເລີຍມາພັກເຊົາ ຂໍພັກເຊົານຳຄູບາເພິ່ນ. ແລງເຮົາຊິກາງເຕັນນອນຢູ່ໃນເດີ່ນນີ້ເລີຍທຸກຄົນ. ອາກາດ ນອນສູດລົມຫາຍໃຈ ເອົາອາກາດສົດ ເອົາອາກາດບໍລິສຸດຢູ່ເຂດນີ້ທຸກຄົນ. ໂອ້ ອ້ອມຮອບດ້ວຍພູຜາທັງນັ້ນເລີຍ. ໂອ້ ມັນອຸດົມສົມບູນໄປດ້ານທາງທຳມະຊາດທຸກຄົນ. ໂອ້ ອັນນີ້ຄືຢູ່ສູງ ຈຸດທີ່ສູງສຸດແລ້ວລະຂອງເມືອງສະໝວຍທຸກຄົນນະ. ກັບມາອີກຮອບ ເພາະວ່າຕິດໃຈທຳມະຊາດເຂດນີ້. ອັນນີ້ຈະເປັນແມ່ນ້ຳເຊໂປນ ທີ່ໄຫຼມາຈາກເມືອງກະລຶມ ເມືອງດາກຈຶງ ແຂວງເຊກອງ ທຸກຄົນ ຈະໄຫຼຜ່ານເມືອງສະໝວຍໄປ. ໂຄ ອັນນີ້ຄືໂຄໜຶ່ງ ເປັນໂຄໜຶ່ງ ເປັນໂຄຫ້າມແມ່ນ້ຳເຊໂປນ. ນີ້ບ່ອນພັກຜ່ອນ ກິນລົມຊົມວິວຢູ່ນີ້. ຖ້າວ່າຜູ້ເລີໄປໄດ້ມາກໍເອົາມາໄດ້. ຫົວໜ້າທີມເຮົານຳທາງ. ສະບາຍດີ. ຈະໄດ້ລາວຊິພາໄປຫາຜູ້ສາວເມືອງສະໝວຍ. ສາວເມືອງສະໝວຍມີແຕ່ຄົນງາມໆເດ້. ງາມບໍ່? ຂ້ອຍມານີ້ບໍ່ຢາກເມືອເລີຍ. ມີບ່ອນສາກໂທລະສັບລຽບຮ້ອຍ ນັ່ງເບິ່ງທຳມະຊາດນະ. ທຸກຄົນດີເມື່ອຍຢູ່ນີ້ລະ. ເອົ້າ ເຮົາຊິໄດ້ພັກຜ່ອນຢູ່ນີ້ກ່ອນທຸກຄົນເອີຍ. ພັກຜ່ອນຕອນທ່ຽງໆນະ ເຮົາຈະ ພັກຜ່ອນແລ້ວ ຕອນແລງໆ ເຮົາຈັ່ງອອກໄປຕາມຕິດວິຖີຊີວິດ ຫຼືເລາະ ພາທຸກຄົນເລາະທ່ຽວຊົມບັນຍາກາດຕອນບ່າຍໆ ຫຼືຕອນແລງໆ. ອັນສວນມັນນີ້ເຮັດໄດ້ຈັກປີແລ້ວຢູ່? 3 ປີ. 3 ປີ. ອັນນີ້ປີທີ 3. ນີ້ປີທີ 3. ວ້າໂທ້ ປີທີ 3 ຍັງງາມສ່ຳນີ້ເນາະ. ປີທຳອິດນີ້ແຮງກວ່ານີ້ແມ່ນບໍ່? ແຮງຕົວນີ້ອີກ. ອໍ ຕະກີ້ນີ້ຂຶ້ນລາຄານີ້ໄດ້ຢູ່ 78 78 ລ້ານ. ຕະກີ້ໂລໜຶ່ງ 2200. ປ້າດໂທ້ 78 ລ້ານ ປີທຳອິດ. ປີທຳອິດ. ປີທີ 2 ມາເດ້ ໄດ້ເທົ່າໃດ? ຫຼຸດແລ້ວ ລາຄາ 600. ອໍ 600 ນີ້ຖືກຢູ່ 30. 30 ລ້ານ. ປີໜຶ່ງມີ 30 ມີ 40 ຫົວດີນີ້ 40. ແຕ່ປີນີ້ງາມເນາະ. ງາມ. ມັນງາມແຕ່ ອໍ ດິນບໍລິເວນນີ້ດິນເຈົ້າເບິດເນາະ. ແບ່ງປັນໃຫ້ວັດຢູ່ ໃຫ້ຄູບາເພິ່ນຢູ່. ແມ່ນ ອີ່ຕົນເພິ່ນ. ຈັກປີເພິ່ນມາຢູ່ນີ້? 3 ປີ. 3 ປີເນາະ. ນາ ບ່ອນປະຕິບັດສິນທຳ. ຍັງ ເຮືອນເຈົ້າບໍ່? ບໍ່ແມ່ນ ເຮືອນພຸ້ນ ບ້ານນີ້. ບ້ານຫຍັງ? ບ້ານພີນາ. ບ້ານພີນາ. ໂດຍ. ລົງໄປລຸ່ມພູນີ້ເນາະ. ໂດຍ ໂດຍ ລົງ. ເຈົ້າກໍສ້າງໄດ້ດິນງາມເນາະ ຕິດຫົວພູນີ້. ງາມ. ອໍ ເປັນພູຫົວໂລ້ນບໍ່ ຫວ່າງຫັ້ນຢູ່ນີ້? ແມ່ນ. ອໍ ເປັນພູຫົວໂລ້ນ ປ່າໄມ້ມີຫັ້ນປົງ ກໍເລີຍບຸກເບີກເອົາເນາະ ເອົາລົດໄຖມາໄຖນີ້ເນາະ. ເອົາລົດແຫຼະ. ຊົ່ວດິນ ຖາມລາຄາດິນ ເຂົາຊື້ກັນ ລາຄາເທົ່າໃດ? ໂອ້ຍ ແພງ. ແພງເນາະ. ປະມານເຮັກຕາໜຶ່ງ 50 60 ລ້ານ. ເຮັກຕາໜຶ່ງ ເຮັກຕາໜຶ່ງ 50 60 ລ້ານກີບ ກໍຕົກຢູ່ປະມານຮອດແສນເນາະ ຮອດແສນບາດເນາະ ປະມານ 90,000 80,000 90,000 ບາດ. ຊຶ່ງເປັນພູເລີຍ ຢູ່ພຸ້ນກໍຫົວພູເດ້. ເອົາ ອັນນີ້ດິນມັນຕົ້ນພໍເພິ່ນເດ້ ສວນພໍເພິ່ນນີ້ ເພິ່ນມາຈັບຈອງເອົາຕັ້ງແຕ່ດົນແລ້ວລະ ເພິ່ນມາປູກມາຝັງ ເຄື່ອງປູກຂອງຝັງ. ອັນນີ້ມັນຕົ້ນ ສວນມັນຕົ້ນນີ້ເປັນສວນທີ 3 ແລ້ວ ເປັນປີທີ 3 ຂອງການປູກມັນຕົ້ນ. ມາເບິ່ງເມືອງສະໂມຍເດີທຸກຄົນເດີ ເພາະວ່າເມືອງສະໂມຍເປັນເມືອງໜຶ່ງຂອງແຂວງສາລະວັນນະ. ດິນແດນແຖວນີ້ທຳມະຊາດມັນງາມທຸກຄົນ ສວນມັນຕົ້ນຂອງຊາວບ້ານງາມໄດ໋ ແລະກະທຳມະຊາດແຖວນີ້ໂອເຄທຸກຄົນ. ຖ້າວ່າເປັນຍາມເຊົ້ານີ້ຈະມີທະເລໝອກອອກມານະ ແລ້ວກະເຮົາຈະເຫັນທະເລໝອກມັນຄ້າງຕົກຕາມສາຍພູຕ່າງໆນະ ເປັນວິວທີ່ ເປັນເມືອງທີ່ເໝາະສຳລັບການທ່ອງທ່ຽວນະ. ເອົາ ຫຼັງຈາກເຮົາໄດ້ພັກຜ່ອນນະ ເຮົາກິນເຂົ້າກິນນ້ຳແລ້ວ ເຮົາມາພັກຜ່ອນຢູ່ທີ່ອັນສາລາ ຢູ່ໃນວັດພູແຫ່ງນີ້ ແລ້ວຕອນບ່າຍໆທຸກຄົນ ຕອນນີ້ຕາເວັນກໍເລີ່ມຄ່ອຍຄ່ຳລົງແລງລະ ກະ 15 ໂມງທຸກຄົນນະ 15 ໂມງປາຍໆ ຫຼື 3 ໂມງແລງ ເຮົາກໍຊິພາທຸກຄົນລົງໄປຕາມຕິດວິຖີຊີວິດຂອງບັນດາສາວໆ ຫຼືຍາດຕິພີ່ນ້ອງເຮົາທີ່ເຜົ່າປາໂກະເຮົາກຳລັງເສຍມັນຕົ້ນຢູ່. ສວນມັນຕົ້ນອັນນີ້ຄືທຸກຄົນໄດ້ເຫັນແລ້ວນະ ມັນຕິດແປະກັບວັດນີ້ເລີຍ ກະງອກງາມດີນະ. ປີນີ້ເປັນປີທີ 3 ແລ້ວທີ່ຊາວບ້ານເພິ່ນປູກນະ. ປີທຳອິດໄດ້ 70 ປາຍລ້ານນະ ແລ້ວກະປີມື້ກີ້ນີ້ກະຂາຍໄດ້ 30 ປາຍລ້ານນະ. 2 ປີຂາຍມັນໄດ້ 100 ປາຍກວ່າລ້ານໄດ໋. ປີນີ້ເປັນປີທີ 3 ແຕ່ວ່າມີເທົ່າໃດຂາຍໄດ໋ ມີເທົ່າໃດຂາຍເດີທຸກຄົນ. ແຕ່ກໍເຂົາເຈົ້າກໍເອົາລົດຟອດ ລົດແທັກເຕີມາໄຖຄັກແນ່. ກໍເປັນດິນທີ່ວ່າເໝາະສົມສຳລັບການປູກຝັງປູກພືດ. ຖ້າວ່າເຮົາປູກກາເຟນີ້ກໍໄດ້ເດ້. ເມືອງສະໂມຍເປັນເມືອງໜຶ່ງທີ່ວ່າອາກາດໜາວນະ. ໂອ້ ແມ່ນ້ຳເຊໂປນຍາວຢຽດລົງໄປພຸ້ນລະ ຈົນຮອດເຊໂປນພຸ້ນ ຕົກເຊບັງເຫງຢູ່ເຊໂປນ. ອັນນີ້ຄືມັນກະມີກວ້າງໄປເລີຍແລ້ວນະ. ບັນຍາກາດຍາມແລງ ມາຍາມເລີ ງາມຍາມນັ້ນທຸກຄົນເອີຍ. ທຳມະຊາດງາມ. ເມືອງສະໂມຍເປັນເມືອງທີ່ພູດອຍນະ ຈັດຢູ່ໃນເມືອງພູດອຍຂອງແຂວງສາລະວັນ. ມີເມືອງສະໂມຍ ແລ້ວກໍເມືອງຕາໂອ້ຍ. ສາຍໄຟຟ້າເພິ່ນມາແຕ່ພີ້ເດ້ ເພິ່ນຕໍ່ຂຶ້ນມາວັດ. ໄປ ເຮົາເບື້ອງນີ້ຈະປູກຕາມຫຼັງໝູ່ ເບື້ອງນີ້ຈະປູກກ່ອນນະ. ສະນັ້ນມັນຕົ້ນຢູ່ເບື້ອງນີ້ຈະໃຫຍ່ແລ້ວ ເບິ່ງນີ້ ມີຮອດທໍ່ນ້ຳລິນ ທໍ່ນ້ຳລິນນີ້ກະຕໍ່ມາເຊິ່ງຂຶ້ນວັດນີ້ແຫຼະ. ນີ້ທໍ່ຂຽວ ທໍ່ດຳໆ. ອັນນີ້ຄືການດຳລົງຊີວິດຂອງພີ່ນ້ອງຊົນເຜົ່າປາໂກະຢູ່ເມືອງສະໂມຍນີ້ ສ່ວນຫຼາຍກໍເປັນເມືອງຊົນເຜົ່ານະ. ບ້ານລາວລຸ່ມ ບ້ານລາວເດີມເຮົານັ້ນກະມີທຸກຄົນເລີຍ. ຂະໜາດເທດສະບານເມືອງກະມີສ່ວນໜ້ອຍທີ່ເຜົ່າລາວເດີມເຮົາມາປຸກຖິ່ນຖານບ້ານເຮືອນ ມາພັກພາອາໄສຢູ່ນະ. ສ່ວນຫຼາຍກະເປັນຄົນມາແຕ່ເມືອງນອກເມືອງນາ ມາແຕ່ເມືອງອື່ນແດ່ ມາສ້າງຄອບຄົວຢູ່ນີ້ນະ. ສ່ວນຫຼາຍກະເປັນພີ່ນ້ອງຊົນເຜົ່າເຮົາເອງ. ໂອ້ ສາຍທາງເສັ້ນນີ້ກະຈະໄປຮອດພຸ້ນແຫຼະທຸກຄົນ ໄປຮອດເມືອງຕາໂອ້ຍ ແລ້ວກະອອກໄປເຊີນດ່ານລະໄລ. ດ່ານລະໄລນີ້ກະເປັນຊາຍແດນລາວຫວຽດນາມນະ. ຍ່າງລົງມາແຕ່ສາລາກະໄກເຕີບ ພູນີ້ກະສູງຫຼາຍເຕີບນະ. ເດ້ ເຂົາເຈົ້າ ໂຕເລີມັນຖີ່ ເຂົາເຈົ້າກະຫັກອອກ. ໂອ້ ເສຍຫຍ້າມັນຕົ້ນ. ບໍ່ໄດ້ເມືອກິນເຂົ້າເລີຍບໍ? ບໍ່ໄດ້ເມືອກິນເຂົ້າເລີຍບໍ? ກິນເຂົ້າຢູ່ພີ້ເລີຍ? ອໍ ເອົາ ຄືຕັດອອກອັນນີ້? ໂອ້ ມັນໜາໂພດເນາະ. ຈັກຄົນຫຼົກນຳກັນ? ສອງຄົນ. ອໍ ຜູ້ນ້ອງນຳມາຊອຍ. ເອົາ ຜູ້ໜຶ່ງໄປເສີຍເລີຍແລ້ວ ປົບລະ. ເຮືອນເຈົ້າຢູ່ທາງເລີ ຢູ່ເຄີນນີ້ບໍ? ເຮືອນຢູ່ເຊີງເລີ ເຮືອນຊຸມເຈົ້າອັນໃດ? ອໍ ຖືເຂົ້າມາກິນເລີຍ. ຈັກໂມງເມືອບ້ານນີ້ລະ? 5 ໂມງ. ອໍ ຂີ່ລົດຈັກມາບໍ? ໂອ້ ຂີ່ລົດຈັກມາປະໄວ້ຢູ່ເທິງວັດພຸ້ນເນາະ. ສອງເອື້ອຍນ້ອງ. ເຈົ້າເປັນເອື້ອຍຫຼືເປັນນ້ອງ? ເປັນເອື້ອຍບໍ? ແມ່ນ. ອໍ ຜູ້ນ້ອງໄປແລ້ວ. ປົບແລ້ວ ປົບບໍ່ຊິຫອມລະ. ມາເສທຸກມື້ທຸກມື້ເນາະ. ເສແລ້ວກໍຈະຂຸດກົ້ນຂີ້ດິນມັນມາພ້ອມໄດ໋ ກົ້ນດິນພ້ອມເຮີ ເພາະວ່າເຮີລຳຫະມັນໄປໄດ້ດີ. ມື້ກາງເວັນລາວກໍພັກຜ່ອນຢູ່ນີ້ເລີຍ. ເອົາເຂົ້າເອົານ້ຳມາກິນຢູ່ພີ້ ຕອນແລງໆ ປະມານ 5 ໂມງກະ ເຂົາເຈົ້າກໍກັບເມືອເຮືອນ. ຈັກຫຼັກແຕ່ນີ້ໄປຫາບ້ານຊຸມເຈົ້າ? ໄກເຕີບບໍ່? ບໍ່ໄກປານໃດ. ບໍ່ໄກປານໃດ. ເຮົາກໍພາທຸກຄົນມາເບິ່ງວ່າເຂົາເຈົ້າເສຫຍ້າມັນຕົ້ນຢູ່ ເພື່ອຊິແລ້ວນີ້ກະໃຊ້ເວລາໄປຫຼາຍມື້ເຕີບນະ. ແຕ່ລະມື້ເຂົາເຈົ້າກະເອົາອັນຢູ່ອັນກິນມາ ເພາະວ່າບ້ານເພິ່ນກະຫ່າງໄກກະປະມານ ໄດ້ຢູ່ປະມານ 2 ຫຼັກນະ ຫ່າງຈາກສວນໄປນະ. ກະເປັນອີກວິຖີຊີວິດໜຶ່ງທີ່ຕິດພັນກັບການປູກຝັງ ໂດຍສະເພາະກໍຄືປູກມັນຕົ້ນນີ້ແຫຼະ. ແຕ່ລະປີແຕ່ລະປີເຂົາກໍສ້າງລາຍຮັບເພື່ອຄອບຄົວ ກໍຢູ່ໃນສວນມັນສຳປະຫຼັງນີ້ແຫຼະນະ. ປີນີ້ລາຄາມັນລົງທຸກຄົນ ເຂົາເຈົ້າກໍສ້າງລາຍຮັບນີ້ໄດ້ຫຼາຍໄປເລີຍ. ປີຜ່ານໆມາ ໂອ້ 70 ລ້ານ ຢູ່ບ້ານເຮົານີ້ກະໄດ້ຫຼາຍເຕີບລະນະ. ເອົາ ສຳລັບວິດີໂອນີ້ກະເອົາສ່ຳນີ້ທຸກຄົນ. ບາດນີ້ຂ້ອຍຊິໄປກັບທີມງານພຸ້ນລະ ເຮົາໄປບ້ານໂຕເນີໆອີກນະ. ສຳລັບວິດີໂອນີ້ກໍຂໍໂຈະຢູ່ທີ່ສວນມັນຕົ້ນນີ້ທຸກຄົນ. ຣີວິວເທດສະບານເມືອງເຮີທຸກຄົນໄດ້ເບິ່ງວ່າເມືອງສະໝວຍມັນເປັນແນວເລີນະ ພູມສັນຖານງາມ ຄືທຸກຄົນໄດ້ເຫັນນັ້ນລະນະ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປທຸກຄົນ.